ມາຕໍ່ກັນທີ່ຂ່າວ ຝຶກອົບຮົມວຽກງານກຳມະບານໃຫ້ແກ່ຄະນະບໍລິຫານງານສະຫະພັນກຳມະບານທົ່ວແຂວງຈຳປາສັກ. ກອງປະຊຸມຝຶກອົບຮົມວຽກງານກຳມະບານໃຫ້ແກ່ຄະນະບໍລິຫານງານສະຫະພັນກຳມະບານເກົ້າເມືອງ ໜຶ່ງນະຄອນ, ຂະແໜງການ ແລະ ກຳມະບານຮາກຖານອ້ອມຂ້າງແຂວງ. ການຝຶກອົບຮົມມີຂຶ້ນໃນວັນທີ 26 ຫາວັນທີ 27 ມັງກອນ 2026 ທີ່ຫ້ອງປະຊຸມ 406 ຫ້ອງວ່າການແຂວງ. ໃຫ້ກຽດເປັນປະທານຂອງທ່ານ ອຸດົມສັກ ດີວິໄຊ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງຈຳປາສັກ, ມີນັກວິທະຍາກອນຈາກສະຫະພັນກຳມະບານແຂວງ ແລະ ນັກສຳມະນາກອນຈາກຄະນະບໍລິຫານງານສະຫະພັນກຳມະບານເກົ້າເມືອງ ໜຶ່ງນະຄອນ, ຂະແໜງການ ແລະ ກຳມະບານຮາກຖານອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ ທ່ານ ອຸດົມສັກ ດີວິໄຊ ປະທານສະຫະພັນກຳມະບານແຂວງ ໃຫ້ກຽດກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງນຳສະເໜີຜ່ານເອກະສານມະຕິ 9 ຂອງອົງຄະນະພັກແຂວງ, ມີການປຶກສາຫາລືກ່ຽວກັບກົດລະບຽບກອງທຶນຊ່ວຍເຫຼືອເຊິ່ງກັນແລະກັນ. ພ້ອມດຽວກັນ, ໃນກອງປະຊຸມກໍນຳສະເໜີໃຫ້ຮູ້ດ້ານວຽກງານການຮ່າງເອກະສານທາງການ, ຜ່ານລະບຽບການຝຶກອົບຮົມສ້າງຄວາມຄາດຫວັງ. ສຳລັບເອກະສານທີ່ນຳມາຝຶກອົບຮົມມີຄື ບົດທີ 1 ຄວາມຮູ້ພື້ນຖານວຽກງານກຳມະບານ, 2 ການຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານ ແລະ ຂະບວນການແຂ່ງຂັນຫາເປັນເຈົ້າ, 3 ບົດບາດການເປັນຜູ້ນຳ, 4 ການສ້າງສັນຍາແຮງງານລວມໝູ່, 5 ການແກ້ໄຂຂໍ້ຂັດແຍ່ງແຮງງານ, 6 ຄວາມປອດໄພແຮງງານ, 7 ທັກສະການສື່ສານ. ການຝຶກອົບຮົມດັ່ງກ່າວມີຈຸດປະສົງເພື່ອໃຫ້ຄະນະບໍລິຫານງານສະຫະພັນກຳມະບານທົ່ວແຂວງໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ເນື້ອໃນພາລະບົດບາດແຕ່ລະດ້ານຂອງວຽກງານກຳມະບານ ແລະ ພ້ອມກັນນຳເອົາເນື້ອໃນຂອງການຝຶກອົບຮົມໄປຜັນຂະຫຍາຍເຂົ້າໃນການພັດທະນາວຽກງານກຳມະບານຂັ້ນຕົ້ນຮັບຜິດຊອບໃຫ້ມີຜົນສຳເລັດ.